ບສະບາຍດີ ສະບາຍດີທຸກຄົນເນາະ ສະບາຍດີ FC ຂອງສາວນິດເໝິດທຸກຜູ້ທຸກຄົນເດີ ທີ່ວ່າຢູ່ທົ່ວທຸກມຸມໂລກເນາະ ຄັນຊິວ່າແລ້ວກໍດີ ກາບທັກທາຍສະບາຍດີເນາະ. ມື້ນີ້ສາວນິດກະຊິພາທຸກຄົນເນາະ ໄປຢ້ຽມຢາມຖາມຂ່າວແມ່ເຖົ້າຂອງສາວນິດເນາະ ກໍຄືມື້ນີ້ກໍເປັນເລື່ອງທີ່ວ່າໜ້າເສົ້າແດ່ ກໍຄືແມ່ເຖົ້າຂອງສາວນິດເພິ່ນບໍ່ສະບາຍເນາະ ເພິ່ນມາບອກວ່າເພິ່ນບໍ່ສະບາຍ ແຕ່ວ່າກໍບໍ່ຮູ້ວ່າເພິ່ນເປັນຫຍັງເນາະ ກໍຊິເຈັບຕາມພາສາຄົນເຖົ້າແຫຼະ ແບບເຈັບອອດໆແອດໆ. ມື້ນີ້ກໍຢູ່ເຮືອນຂອງສາວນິດເນາະ ຕອນນີ້ສາວນິດຍັງຢູ່ເຮືອນຢູ່ ແລ້ວກໍວ່າຈັກໜ່ອຍຊິໄປຖາມແມ່ເຖົ້າກ່ອນວ່າເພິ່ນເປັນຫຍັງ ບໍ່ສະບາຍແບບໃດ ແລ້ວກໍຢາກໄດ້ຢາແບບໃດ ຫຼືວ່າຢາກໄດ້ໝາກໄມ້ບໍ່ ອີ່ຫຍັງກໍຊິຊື້ໄປໃຫ້ລາວເນາະ ໄປຊ່ວຍເຫຼືອລາວວ່າຊັ້ນຊະ. ສາວນິດເອງກໍຍັງບໍ່ຮູ້ວ່າລາວເຈັບແບບໃດ ຫຼືວ່າເປັນພະຍາດຫຍັງເນາະ ກໍບໍ່ຮູ້ ກໍມີແຕ່ຊິໄປຖາມຈາກປາກລາວເນາະວ່າລາວຢາກໄດ້ຢາແບບໃດ ແລ້ວລາວເຈັບອີ່ຫຍັງແບບໃດຫັ້ນ. ໂອເຄ ດຽວໄປຫາແມ່ເຖົ້າຂອງສາວນິດເລີຍເນາະ ເຮືອນເພິ່ນກໍໃກ້ໆນີ້ແຫຼະ ດຽວສາວນິດຍ່າງໄປຫາເພິ່ນຄາວໜຶ່ງເນາະ. ໄປບັດນີ້. ໂອເຄ ຕອນນີ້ສາວນິດກໍມາຮອດເຮືອນແມ່ເຖົ້າຂອງສາວນິດແລ້ວເນາະ ດຽວຊິໄປຖາມເພິ່ນວ່າເປັນຈັ່ງໃດ ອາການເຈັບໄຂ້ໄດ້ປ່ວຍຂອງເພິ່ນຫັ້ນ. ແມ່ເຖົ້າຂອງສາວນິດກໍນັ່ງຖ້າຢູ່. ສະບາຍດີແມ່ເຖົ້າ. ສະບາຍດີຫຼານ. ເດີຫຼານເອີຍ ເພິ່ນແມ່ເຖົ້າກໍສະບາຍດີ. ໂອເຄ ສະບາຍດີເນາະ. ອັນນັ້ນ ດຽວສາວນິດຊິຕັ້ງກ້ອງຖາມແມ່ເຖົ້າກ່ອນເນາະ ວ່າເພິ່ນເປັນອີ່ຫຍັງຫັ້ນນະ ເພິ່ນວ່າເພິ່ນບໍ່ສະບາຍເນາະ ຢາກຮູ້ວ່າເພິ່ນເປັນພະຍາດຫຍັງ ຫຼືວ່າເພິ່ນເຈັບໄຂ້ແນວໃດຫັ້ນນະ. ດຽວສາວນິດຊິຂໍອະນຸຍາດຕັ້ງກ້ອງກ່ອນເດີ. ໂອເຄເນາະ ກ່ອນອື່ນໝົດກະທັກທາຍສະບາຍດີ FC ຂອງສາວນິດເໝິດສູ່ຜູ້ສູ່ຄົນເດີ. ແມ່ເຖົ້າຂອງສາວນິດເນາະ ເພິ່ນບໍ່ສະບາຍ ບັດທີນີ້ສາວນິດວ່າບໍ່ຮູ້ວ່າເພິ່ນເປັນຫຍັງ ກໍເລີຍວ່າຢາກມາຖາມພະຍາດຂອງແມ່ເຖົ້ານີ້ແຫຼະ ແມ່ເຖົ້າເປັນອີ່ຫຍັງ ໄດ້ຍິນວ່າບໍ່ສະບາຍນະ. ເຮົາກໍວ່າເຈັບ ໃຫ້ລູກຫຼານນະ ກໍໄປຊື້ຢາຊື້ຢູ່ ຂ້ອຍມາຄ່ອຍ. ເຈັບດົນປານແລ້ວບໍ່? ແຕ່ສອງສາມຄືນມາເດ້ ເຈັບສອງສາມຄືນ ເປັນໄຂ້ເປັນໜາວ ຢູ່ບໍ່ມ່ວນ ປວດຕົນປວດໂຕຫັ້ນແຫຼະ. ອາການແບບໃດ? ນອນກາງຄືນກໍບໍ່ຫຼັບ ຄືນີ້ກໍເປັນອາການກາງຄືນ. ອາການນອນກາງຄືນກໍບໍ່ຫຼັບ. ກິນເຂົ້າກໍບໍ່ແຊບ ເທື່ອນີ້ ກິນເຂົ້າບໍ່ແຊບ ນອນບໍ່ຫຼັບ. ຕາມ ມີໄຂ້ນຳບໍ່? ກໍໄຂ້ນຳຫັ້ນແຫຼະ ໄຂ້ນຳ ກໍເຈັບຫົວ ກໍປວດໂຕ. ດຽວນີ້ກໍລູກຫຼານ ຢ້ານແກ້ໄຂແນວໃດ ຢາຢູ່ທຳແນວ ເຮົາຢາກໄດ້ ຢາກໄດ້ຢາກກິນ ບັດນີ້ຄືຢານີ້ ແມ່ເຖົ້າຊິໃຫ້ເຮົາຊື້ຢາແບບໃດ? ກໍຢາແກ້ປວດ ຕະຫຼາ ກໍເດ້ ເຂົາເວົ້າຫັ້ນແຫຼະ ກິນເຂົ້າບໍ່ແຊບ ກໍວິຕາມິນເຊ ກໍໝາກແຕງ. ຢາກກິນໝາກໄມ້ນີ້ ຢາກກິນໝາກແຕງ. ໝາກແຕງຫາຢາກ. ອໍ ໝາກແຕງອີ່ຫຍັງ ແບບໝາກແຕງໄຮ່ບໍ່ ໝາກແຕງກິ່ງ ໝາກແຕງອີ່ຫຍັງແບບໃດ? ເອົາ ໝາກແຕງຫັ້ນເດ້ ຈະບໍ່ເຫັນວ່າໝາກແຕງຕອນຂາຍຢູ່ຕະຫຼາດ ແຕ່ນ້ອຍໆ ນ້ອຍໆ. ອໍ ແຕງກົວ ເພິ່ນຢາກກິນໝາກແຕງກົວ. ເປັນບໍ່ສະບາຍແລ້ວ ຢາກກິນໝາກແຕງກົວເດີທຸກຄົນ. ມີແຕ່ຢາເນາະ ຢາແກ້ປວດແມ່ນບໍ່? ແມ່ເຖົ້າຢາກໄດ້ ມີຢາແກ້ປວດ ຢາຕະຫຼາແມ່ນບໍ່? ວິຕາມິນເຊ. ເອົາ ໃຫ້ແມ່ເຖົ້າເວົ້າເບິ່ງວ່າມີຢາຫຍັງແດ່ ແມ່ເຖົ້າຢາກໄດ້. ວິຕາມິນເຊ ກະຢາແກ້ປວດ ກະປາລາ ກະໝາກແຕງ ກະຢາງນີ້ ສີ່ຢ່າງ. ສີ່ຢ່າງ. ໂອ້ ເພິ່ນຢ້ານສາວນິດລືມເນາະວ່າມີຢາຫຍັງແດ່. ໂດຍ ກະເພິ່ນຢາກໄດ້ເນາະ ມີຢາແກ້ປວດ ຢາປາລາ ແລ້ວກະວິຕາມິນເຊເນາະ. ເພິ່ນບໍ່ສະບາຍແລ້ວ ບັດທີນີ້ເພິ່ນວ່າ ແບບວ່າກິນເຂົ້າບໍ່ແຊບ ນອນບໍ່ຫຼັບນະທຸກຄົນ. ກະຜູ້ເຖົ້າເນາະ ກະ ກໍຄືຊິຄືກັນຫຼາຍໆຄົນຫັ້ນແຫຼະ ສາວນິດຄິດວ່າຜູ້ເຖົ້າເນາະ ເພິ່ນກິນເຂົ້າບໍ່ແຊບ ນອນບໍ່ຫຼັບ ແລ້ວກໍບໍ່ສະບາຍ ມີໄຂ້ແດ່ແມ່ນບໍ່? ກາງຄືນເປັນຈັ່ງໃດ ໜາວບໍ່? ກໍໜາວກາງຄືນ. ກາງຄືນໜາວເນາະ. ກາງຄືນໜາວ ບໍ່ສະບາຍ ຢາກໄດ້ຢາ. ຄືບັດທີນີ້ຫັ້ນເນາະ ກະບໍ່ແມ່ນວ່າບໍ່ມີລູກມີຫຼານເນາະ ລູກຫຼານກະມີຢູ່ ຕ່າງແຕ່ວ່າຕ່າງຄົນຕ່າງຢູ່ໄກນະ ບໍ່ໄດ້ຢູ່ໃກ້ ຄືສາວນິດຫັ້ນ ສາວນິດຢູ່ໃກ້ເນາະ ຢູ່ໃກ້ເພິ່ນ ກະເລີຍວ່າມາຢ້ຽມຢາມ ຫຼືກະມາເບິ່ງເພິ່ນຫັ້ນແຫຼະ. ນີ້ກະເພິ່ນກະຢູ່ກັບຫຼານສອງຄົນ ຫຼານກະຍັງນ້ອຍເນາະ ຍັງໄປໂຮງຮຽນຢູ່ ຢູ່ກັບຫຼານສອງຄົນ ກະມີຢາເນາະ ຢາແລ້ວກະໝາກແຕງເນາະ ປະເພດໝາກໄມ້ສີ່ຢ່າງເນາະ. ດຽວສາວນິດເນາະ ສາວນິດກະຊິອອກໄປຊື້ຢາ ແລ້ວກະໝາກແຕງເນາະ ທີ່ແມ່ເຖົ້າລາວຢາກໄດ້ຫັ້ນ. ດຽວສາວນິດກະຊິອອກໄປຊື້ໝາກແຕງ ຢາ ທຸກຢ່າງເນາະ ທີ່ລາວຢາກໄດ້ເນາະ ກະສ່ຳທີ່ຊື້ມາແກ້ໄຂກ່ອນວ່າຊັ້ນຊະ. ຖ້າວ່າບໍ່ສ່ວງບໍ່ເຊົາອີ່ຫຍັງຈັ່ງໃດ ກະຈັ່ງຊິຊື້ຕື່ມອີກເນາະ. ໂອເຄ ດຽວຫຼານຊິອອກໄປຕະຫຼາດກ່ອນເດີ ໄປຫາຊື້ຢາກ່ອນ. ສາວນິດກໍມີແຕ່ຊິອອກໄປຊື້ຢາໃຫ້ແມ່ເຖົ້າເນາະ. ດຽວເປັນຈັ່ງໃດແລ້ວກໍຍັງຊິມາຫາແມ່ເຖົ້າຄືເກົ່າທຸກຄົນ. ໂດຍ ໂດຍ. ໂອເຄທຸກຄົນ ບັດທີນີ້ເນາະ ສາວນິດກະເດີນທາງມາແຕ່ຕະຫຼາດເນາະ ໄປຊື້ຢາກັບ ນີ້ເດ້ທຸກຄົນ ໄດ້ຢາກັບໝາກແຕງໃຫ້ເພິ່ນເນາະ. ໂຕເພິ່ນໃຫ້ຊື້ເນາະ ເຮົາກໍຊື້ເທົ່າທີ່ເພິ່ນໃຫ້ຊື້. ເພິ່ນໃຫ້ຊື້ຢາແກ້ປວດ ຢາປາລາ ແລ້ວກໍວິຕາມິນເຊ ແລ້ວກໍໝາກແຕງເນາະ. ສາວນິດກະຊື້ໃຫ້ເພິ່ນບໍ່ຫຼາຍເນາະ ກະມີແຕ່ຊິໃຫ້ເພິ່ນລອງກິນເບິ່ງ ຄັນວ່າມັນສ່ວງມັນເຊົາກະດີໄປເນາະ ຄັນວ່າບໍ່ສ່ວງບໍ່ເຊົາ ອັນນີ້ເຮົາກະປ່ຽນຢາເນາະ ຄັນຊິເວົ້າກະ ເຮົາກະຊິໄດ້ປ່ຽນຢາ. ອັນນີ້ກະຊື້ແບບວ່າມາເພື່ອບັນເທົາ ຫຼືວ່າແກ້ໄຂອາການເຈັບໄຂ້ຂອງເພິ່ນເນາະ. ຖ້າວ່າສ່ວງເຊົາກະຖືວ່າດີໄປເນາະ. ເອົາ ດຽວສາວນິດຊິເອົາໝາກແຕງ ແລ້ວກະຢາໄປໃຫ້ແມ່ເຖົ້າເລີຍເດີ. ໄປ. ໂອເຄ ມາບັດນີ້ ລາວນອນແລ້ວເນາະ ນອນຖ້າແລ້ວບັດນີ້. ເປັນຈັ່ງໃດ ເຈັບແຮງບໍ່? ຖ້າຢານີ້ ຊື້ມາໃຫ້ແລ້ວເນາະ ໝາກແຕງ ເພິ່ນວ່າເພິ່ນຢາກກິນກັບຢາ ເພິ່ນຢາກໄດ້. ເບິ່ງນີ້ ຢາອີ່ຫຍັງແດ່ນີ້? ກະມີ ສາວນິດຊື້ບໍ່ຫຼາຍເນາະ. ເອົາ ປືດເບິ່ງ ເບິ່ງແມ່ເຖົ້າ ປືດເບິ່ງ ເບິ່ງຫັ້ນ. ນີ້ ສາວນິດຊື້ແລ້ວ ນີ້ ຢາແກ້ປວດ ປາລາ ວິຕາມິນເຊ ໝາກແຕງ. ບໍ່ຮູ້ວ່າຊິພໍຫຼືບໍ່ເດີທຸກຄົນ ສາວນິດເອງກໍບໍ່ຮູ້ວ່າຊິພໍຫຼືບໍ່ເນາະ. ນີ້ກໍມີຢາ ມີໝາກແຕງ ແກ້ປວດ ປາລາ ແລ້ວກໍອັນນີ້ຢາແກ້ປວດເນາະ ຢາແກ້ປວດ ເບິດ. ແມ່ແຕ່ປາລານີ້ ວິຕາມິນເຊເທົ່າໃດ. ອັນນີ້ແມ່ນຢາແກ້ປວດເນາະ ແລ້ວກະອັນນີ້ປາລາ ວິຕາມິນເຊ ແລ້ວກະແຕງກວາເນາະທຸກຄົນ. ສາວນິດຊື້ມາສ່ຳນີ້ເນາະ ຊື້ມາໃຫ້ເພິ່ນສ່ຳນີ້ ກະລອງກິນເບິ່ງເນາະ ໃຫ້ແມ່ເຖົ້າລອງກິນເບິ່ງ. ກິນເບິ່ງ. ຄືນີ້ຫັ້ນນະທຸກຄົນ. ກ່ອນອື່ນຊິຖາມແມ່ເຖົ້າກ່ອນເນາະວ່າ ໝາກແຕງເພິ່ນຊິກິນແນວໃດ? ເຈົ້າຊິກິນແນວໃດໝາກແຕງນີ້? ກິນຫຼິ້ນນີ້ບໍ່ ຫຼືຕັ້ງຢາກກິນນີ້ບໍ່ ຫຼືວ່າແນວໃດ? ກໍຢາກກິນ ກິນກັບເຂົ້າກໍໄດ້. ກິນກັບເຂົ້າ. ກິນກັບເຂົ້ານີ້ໃສ່ອີ່ຫຍັງແດ່? ກໍບໍ່ໃສ່ຫຍັງ ກໍຫຍ້ຳເອົາແຫຼະ. ກິນແຕ່ກັບເຂົ້າຊື່ໆ. ບໍ່ໄດ້ໃສ່ ໃສ່ແຕ່ເກືອໜ້ອຍ ບໍ່ໄດ້ເຮັດຕຳເຮັດອີ່ຫຍັງ? ບໍ່ ບໍ່. ໃສ່ຈ້ຳກັບເກືອແລ້ວກໍກິນ. ພາສາຜູ້ເຖົ້າເນາະ. ປົກກະຕິນີ້ຄົນເຈັບໄຂ້ ຄົນປ່ວຍເຂົາຊິຢາກກິນໝາກໄມ້ເນາະ ໝາກກ້ຽງ ໝາກເງາະ ໝາກແອັບເປິ້ນ ໝາກອັນໃດເນາະ ແຕ່ວ່າເພິ່ນຫັ້ນແປກ ຢາກກິນໝາກແຕງທຸກຄົນ. ຕັ້ງຢາກບໍ່ ຫຼືວ່າຢາກກິນໝາກແນວອື່ນແຕ່ບໍ່ມີເງິນ ຫຼືແນວໃດ? ຍ້ອນບໍ່ມີເງິນຫັ້ນແຫຼະ ກໍມີເງິນຫາກໍຢາກແຫຼະ ໝາກກ້ຽງ ໝາກແອັບເປິ້ນ ໝາກເງາະ ກໍບໍ່ມີເງິນ. ໝາກໄມ້ແນວອື່ນຫັ້ນກໍຢາກເນາະ. ກໍຢາກແຫຼະ. ຢ່າງດຽວນີ້ມັນ ບາງທີລາຄາມັນກໍຫຼຸດແດ່ ຫາກໍຢາກໃຫ້ຊື້ໝາກແຕງ. ຄັນຊິເວົ້າແລ້ວກໍເພິ່ນບໍ່ຢາກ ລົບກວນລູກຫຼານຫຼາຍເນາະ ຢ້ານວ່າມີຄ່າໃຊ້ຈ່າຍ ເພາະວ່າໝາກແຕງນີ້ຈະຖືກເນາະ ແບບໂລໜຶ່ງ 10 ປາຍພັນ ຫຼືວ່າໂລໜຶ່ງ 10,000 ກີບ ແບບຊີ້ນະ ກໍໄດ້ກິນແລ້ວ. ແຕ່ວ່າໝາກໄມ້ແນວອື່ນນີ້ໂລໜຶ່ງ 40-50 ເນາະ ທາງບ້ານສາວນິດຫັ້ນ ມັນແພງ ໝາກໄມ້ທາງບ້ານສາວນິດແພງເນາະ. ຕົວຢ່າງໝາກກ້ຽງ ໝາກເງາະ ໝາກແອັບເປິ້ນ ອີ່ຫຍັງ ມັນແພງ ໝາກໄມ້ຈຳພວກນີ້ຫັ້ນແພງ ແຕ່ວ່າຄືໝາກແຕງມັນກໍຊິຖືກແດ່ເນາະ ໂລໜຶ່ງ 10,000 ກີບ ມັນກໍພໍກິນເນາະ. ຄັນຊິວ່າແລ້ວເພິ່ນກໍບໍ່ຢາກລົບກວນລູກຫຼານຫຼາຍວ່າຊັ້ນຊະ ເພິ່ນ ອັນນີ້ເນາະ. ແຕ່ອັນນີ້ກໍຄືສາວນິດເອງເນາະ ກໍອອກວຽກອອກງານມາ ສາວນິດເອງກໍບໍ່ມີເງິນເດືອນຫັ້ນນະທຸກຄົນ ບໍ່ມີເງິນເດືອນໃຊ້ເນາະ. ແລ້ວກໍບັດນີ້ຄືຄ່າໃຊ້ຈ່າຍອີ່ຫຍັງທຸກຢ່າງມັນກະ ຄວາມໝາຍວ່າມີຄ່າໃຊ້ຈ່າຍຕ່າງໆທຸກຢ່າງໃນແຕ່ລະມື້ເນາະ ແຕ່ວ່າບໍ່ມີລາຍຮັບ ບໍ່ທັນມີລາຍຮັບເຂົ້າມາວ່າຊັ້ນຊະ. ກະນີ້ແຫຼະເນາະ ພໍຊ່ວຍກັນໄປ ສາວນິດກະຊ່ວຍໄດ້ສ່ຳນີ້ຫັ້ນນະທຸກຄົນ. ກະຢາກຊ່ວຍ ຢາກຊື້ຢູ່ ແບບວ່າແນວດີໆແພງໆເນາະ ແຕ່ວ່າສາວນິດເອງກະຍັງບໍ່ມີວ່າຊັ້ນຊະ ຍັງບໍ່ມີ. ອັນນີ້ກະ ຄັນຊິເວົ້າແລ້ວກະ ອັນນີ້ກະເປັນເງິນທີ່ວ່າ FC ຊ່ວຍເຫຼືອແດ່ຫັ້ນນະ ກະຄື FC ເນາະ FC ທາງຝັ່ງໄທເພິ່ນຊ່ວຍສາວນິດ ຕົວຢ່າງວ່າຊ່ວຍສາວນິດໃຫ້ໃສ່ນ້ຳມັນລົດບໍ່ ຫຼືວ່າເຕີມອິນເຕີເນັດບໍ່ ແຕ່ວ່າເຮົາກະພໍໃຊ້ໃນຈຸດໆນັ້ນເນາະ. ຕົວຢ່າງວ່າກະພໍໃຊ້ສ່ຳເຕີມນ້ຳມັນລົດ ຫຼືວ່າເຕີມອິນເຕີເນັດ ຫຼືວ່າຊື້ກິນຊື້ຢາກຊື້ເກືອແປ້ງນົວ ໝາກພິກ ປາແດກຫັ້ນ ກະພໍໄດ້ໃຊ້ນຳ FC ຢູ່ເນາະ. ກະຖືວ່າທຳບຸນໄປນຳກັນວ່າຊັ້ນຊະ ທຳບຸນໄປນຳກັນເນາະ ກະຄືຊື້ຢູກຊື້ຢາຊື້ນີ້ແຫຼະ ສິ່ງທີ່ເພິ່ນຢາກໄດ້. ແຕ່ວ່າຫຼານຫັ້ນຊິຊື້ຫຼາຍກວ່ານີ້ກະຍັງບໍ່ໄດ້ເນາະ ຍັງບໍ່ມີຫັ້ນນະ. ກະຊ່ວຍໆກັນໄປແບບສ່ຳນີ້ກ່ອນເນາະ ຖ້າວ່າເພິ່ນບໍ່ສ່ວງບໍ່ເຊົາ ບໍ່ຈຳເປັນຕ້ອງໄດ້ປ່ຽນຢາຢ່າງອື່ນອີ່ຫຍັງ ເຮົາກະຊິໄດ້ຊື້ຢາຢ່າງອື່ນເນາະ. ແຕ່ວ່າຕອນນີ້ຫັ້ນໃຫ້ເພິ່ນລອງກິນເບິ່ງກ່ອນ ວ່າຊິສ່ວງຊິເຊົາບໍ່ ຫຼືວ່າຊິແນວໃດເນາະ. ອັນນີ້ກະສ່ຳວ່າເງິນຈາກ FC ເດີທຸກຄົນ ໄດ້ເງິນຈາກ FC ເນາະ. ຄັນຊິວ່າແລ້ວກະມາເຮັດບຸນຮ່ວມກັນເນາະ ເອົາບຸນນຳກັນ ຊ່ວຍເຫຼືອຄົນເຈັບໄຂ້ໄດ້ປ່ວຍ ຊ່ວຍເຫຼືອຄົນເຖົ້າຄົນແກ່ ຊ່ວຍກະສ່ຳວ່າຊ່ວຍເນາະ ຊ່ວຍໃຫ້ເພິ່ນສ່ວງເພິ່ນເຊົາໝົດເນາະ. ໂດຍກ່ອນອື່ນໝົດເນາະ ສາວນິດກະກັບແມ່ເຖົ້າເນາະ ກໍຢາກຂອບບຸນຂອບຄຸນທີ່ວ່າ FC ເຂົ້າມາຊ່ວຍເຫຼືອທາງສາວນິດເນາະ ແລະກະຄອບຄົວຂອງສາວນິດຄືແບບນີ້. ຈັ່ງໃດສາວນິດກະຊິກາບຂອບບຸນຂອບຄຸນ FC ເໝິດສູ່ຄົນເດີ. ແມ່ເຖົ້າຂອບໃຈເພິ່ນແດ່. ຂອບໃຈເດີ ຂອບໃຈຫຼາຍໆ.